ຫຼັງຄາໂຕທີ່ຂ້ອຍເຮັດໄປຮອດໃສເນາະ. ນີ້ເປັນຫຼັງຄາໂຕທີ່ຂ້ອຍເຮັດເນາະ ເຫຼືອພຽງແຕ່ໃສ່ຂອບຢູ່ເທິງ ນີ້ເປັນຂອບຊັນຕະເຄເນາະ ເອີ້ນ. ກໍການໃສ່ຂອບຊັນຕະເຄເນາະ ຂ້ອຍມັກຈະໃສ່ຢູ່ທີ່ສອງງວດ. ງວດທີໜຶ່ງກໍຄືໃສ່ຂອບໂຕທີ່ຂ້ອຍມີມາເນາະ ແລ້ວກະງວດທີສອງແມ່ນຂ້ອຍໄດ້ຢຸດພັກເນາະ ແລະເປັນງວດທີສອງ ເນື່ອງຈາກວ່າເຄື່ອງມັນຍັງບໍ່ທັນໄດ້ພໍເນາະ. ດັ່ງນັ້ນເນາະ ຂ້ອຍກໍເລີຍສັ່ງເຄື່ອງເປັນງວດທີສອງ ແລ້ວກະມື້ນີ້ເນາະ ເປັນງວດທີສອງຂອງການໃສ່ ກໍຄິດວ່າໜ້າຈະແລ້ວໃນມື້ນີ້ເນາະ. ຫຼັງຈາກທີ່ໃສ່ຂອບຮຽບຮ້ອຍ ກໍເປັນງານເກັບສີ ນີ້ກໍເຮັດຄ່ອຍໆໄປຄ່ອຍມາເນາະ. ກໍມີຫຼາຍໆຢ່າງເນາະ ທີ່ຂ້ອຍຈະຕ້ອງຮຽນຮູ້ເນາະ ໃນການໃສ່ຂອບຊັນຕະເຄເນາະ. ຈຸດນັ້ນຂ້ອຍແມ່ນໃສ່ຮຽບຮ້ອຍແລ້ວ ແຕ່ວ່າຮູ້ສຶກວ່າມັນຍັງບໍ່ທັນໂອເຄປານໃດເນາະ ເນື່ອງຈາກວ່າເວລາທີ່ເຮົາໃສ່ເນາະ ເຮົາປ້າຍປູນເນາະ ຢູ່ເທິງຂອບມັນຫຼາຍເກີນໄປເນາະ ເຮັດໃຫ້ສີມັນບໍ່ງາມ. ດັ່ງນັ້ນເນາະ ເຮົາສາມາດທີ່ຈະອະນາໄມໄດ້ ແຕ່ວ່າມັນຈະໃຊ້ເວລາໜ້ອຍໜຶ່ງ. ຄິດວ່າຈະຕ້ອງ ມື້ນີ້ເນາະ ຈະຕ້ອງປັບວິທີໃນການເຮັດຫຼາຍຢ່າງເນາະ ບໍ່ວ່າຈະເປັນການປ້າຍປູນເນາະ ໃຫ້ມັນຢູ່ໃນບໍລິເວນຂອບ ແລະກະການປັ້ນປູນຕ່າງໆເນາະ ໃຫ້ມັນເປະ ໃຫ້ມັນແບບໜຽວໆ ໃຫ້ມັນຮັບນ້ຳໜັກຂອງຂອບໃຫ້ໄດ້ເນາະ ແລະກະບໍ່ໃຫ້ມັນກົດຫຼາຍເນາະ ເພື່ອທີ່ຈະປັບລະດັບມັນລົງໄດ້ເນາະ. ອັນນີ້ມັນກໍຈະງ່າຍເນາະ. ດຽວຍ່າງໄປເບິ່ງຂ້າງໃນເນາະ. ໂຕນີ້ມັນເປັນຂອບທີ່ຂ້ອຍສັ່ງມາໃໝ່ ມີຢູ່ທີ່ 32 ອັນ ເນື່ອງຈາກວ່າທີ່ຈິງຂ້ອຍຕິດຕໍ່ມາຢູ່ສອງມື້ເນາະ ອັນພັກວຽກໂຕນີ້ຢູ່ສອງມື້ ຂ້ອຍຕິດຕໍ່ມື້ທີໜຶ່ງ ກໍຕ້ອງໃຊ້ເວລາເນາະ ເພາະວ່າຂ້ອຍຕິດຕໍ່ຢູ່ທີ່ 9 ໂມງ 10 ໂມງ ແລະກະບ່ອນທີ່ຈະຮັບຂົນສົ່ງ ຮັບເຄື່ອງເນາະ ມັນ ລົດຈະອອກຢູ່ທີ່ 11 ຫາ 12 ໂມງເນາະ. ດັ່ງນັ້ນເນາະ ກໍເລີຍຢຸດໃນມື້ທີໜຶ່ງ ແລ້ວກະມື້ທີສອງກໍເລີຍຕິດຕໍ່ລົມທາງບໍລິສັດ ແລ້ວກະບໍລິສັດກໍເຄລມສິນຄ້າໃຫ້ ແລ້ວກະຝາກທາງຂົນສົ່ງ ແລ້ວກະມາຢູ່ພີ້ເນາະ. ກໍມື້ນີ້ເນາະ ງານຫຼັກໆ ນັ້ນກໍຄືຂຶ້ນໄປໃສ່ຂອບສັນຢູ່ເທິງ ແລ້ວກະຄິດວ່າໜ້າຈະຈົບເນາະ. ຫຼັງຈາກທີ່ໃສ່ຂອບສັນຢູ່ເທິງຮຽບຮ້ອຍແລ້ວ ແລ້ວກະໜ້າຈະຈົບ ກໍຄືຄິດວ່າໜ້າຈະບໍ່ໄດ້ທາສີມື້ນີ້ເນາະ ກໍຄິດວ່າໜ້າຈະປະ ເພາະວ່າອັນນີ້ເປັນເຮືອນຂ້ອຍເອງເນາະ ຄິດວ່າໜ້າຈະປະ ໜ້າຈະດົນເຕີບ ແລ້ວກະຂຶ້ນໄປທາສີເນາະ ອາດຈະອະນາໄມຢູ່ລຸ່ມທາງນີ້ກ່ອນ ແລ້ວກະສີອາດຈະຂຶ້ນໄປທາດົນໆກໍໄດ້ເນາະ ຄິດວ່າມັນບໍ່ມີບັນຫາເນາະ. ແຕ່ວ່າຕອນນີ້ເປັນຊ່ວງຕອນເຊົ້າເນາະ ຂ້ອຍແມ່ນຈະຕ້ອງກຽມອຸປະກອນ ກຽມພວກປູນ ປະສົມປູນກ່ອນ ເພື່ອທີ່ຈະຕຽມເນາະ ງານທີ່ຂຶ້ນໄປໃສ່ຂອບຢູ່ເທິງເນາະ. ອັນນີ້ເປັນປູນທີ່ຂ້ອຍຂົນມາຕັ້ງແຕ່ມື້ວານເນາະ. ກໍວາງແຜນວ່າຈະໃຫ້ມັນແລ້ວໄວໆເນາະ ແລ້ວກໍພໍໄດ້ມີເວລາພັກຜ່ອນ ອາດຈະໄປເຮັດແນວອື່ນ ອາດຈະໄປພັກຜ່ອນເຮັດແນວອື່ນ ຫຼືວ່າອາດຈະພັກຜ່ອນແກ້ເມື່ອຍເນາະ. ກໍພະຍາຍາມໃຫ້ມັນແລ້ວໄວ. ແລ້ວກໍງານບ່ອນນີ້ເນາະ ອັນນີ້ຂ້ອຍແປງໃໝ່ ຂ້ອຍເພີ່ມ ເສີມໃສ່ເຫຼັກໃໝ່ບ່ອນນີ້ເນາະ. ທຳອິດຂ້ອຍແມ່ນຈະກໍ່ ອັນນີ້ເປັນໂຕທີ່ຂ້ອຍທຸບ ອັນນີ້ຂ້ອຍກໍເລີຍມ້າງປານໂຕນີ້ອອກ ແລ້ວກໍເສີມເຫຼັກເຂົ້າໃໝ່ເນາະ ແລ້ວກໍສອດເຫຼັກເຂົ້າໄປ ເຂົ້າໄປ ເຂົ້າໄປເນາະ ໃຫ້ມັນແຂງແຮງເນາະ. ກໍຍັງຈະຕ້ອງໃສ່ຢູ່ເທິງນີ້ ອັນນີ້ກໍເສີມໃຫ້ມັນແຂງແຮງທີ່ສຸດເນາະ. ກໍທີ່ຈິງຄິດວ່າຈະບໍ່ໄດ້ເສີມ ແຕ່ວ່າມັນມີບັນຫາໜ້ອຍໜຶ່ງ ມັນບໍ່ແຈບເນາະ ກໍເລີຍປາດອອກເລີຍຊະ ແລ້ວກໍເຮັດເປັນເສົາເອັນ ເສີມໃຫ້ມັນແຂງແຮງ. ຄືເຮືອນ ສຳລັບເຮືອນ ຫຼືວ່ານິໄສໃນການເຮັດເຮືອນຫຼັກໆ ຂ້ອຍມັກກໍຄືເນາະ ເປັນເຮືອນທີ່ສີທຳມະຊາດທີ່ສຸດ ອັນນັ້ນຄືເປົ້າໝາຍຂອງຂ້ອຍເນາະ. ແລ້ວກໍຢາກມີຕົ້ນໄມ້ເນາະ ອ້ອມເຮືອນເນາະ ອັນນັ້ນຄືເປົ້າໝາຍ. ແລ້ວກໍສຳລັບເຮືອນຫຼັງນີ້ເນາະ ມັນເປັນກຶ່ງເຮືອນ ກຶ່ງຮ້ານຄ້າເນາະ ເພາະວ່າມັນຢູ່ໃກ້ບໍລິເວນຈຸດສຸມຂອງຄົນເນາະ ແລ້ວກໍມັນຢູ່ໜ້າທາງເລີຍ ກໍມັນກໍເໝາະສົມສຳລັບເຮັດກຶ່ງຮ້ານກຶ່ງເຮືອນເນາະ ເນື່ອງຈາກວ່າເຮົາຢູ່ໃນຊ່ວງທີ່ຈະຕ້ອງບຶກບືນເນາະ ທີ່ຈະຕ້ອງແບບ ລອງຜິດລອງຖືກຫຼາຍໆຢ່າງເນາະ ກໍເລີຍຄິດວ່າ ເອົາເນື້ອທີ່ໃຫ້ມັນໂລ່ງກ່ອນ ກໍເລີຍເຮັດໂຄງສ້າງໃຫ້ມັນສູງໆເນາະ ເຮັດເສົາໃຫ້ມັນສູງໆຢູ່ທີ່ 4 ແມັດ ແລ້ວກໍໃຫ້ມັນມີສອງໂປ່ງ ແລ້ວກໍເຮັດຫ້ອງ ກັ້ນຫ້ອງອີກຢູ່ຫ້ອງໜຶ່ງເນາະ ເພື່ອທີ່ຈະເປັນບ່ອນພັກຜ່ອນ ຫຼືວ່າມ້ຽນເຄື່ອງສຳຄັນໆເນາະ. ຂ້ອຍມີບັນຫາໜ້ອຍໜຶ່ງເນາະ ກໍຄືມື້ວານນີ້ເນາະ ເປັນມື້ທີ່ຂ້ອຍພັກຜ່ອນ ແລ້ວກະລົດຈັກມັນມີບັນຫາເນາະ ດັ່ງນັ້ນເນາະ ຂ້ອຍກັບອ້າຍກໍເລີຍຈະມາສ້ອມແປງລົດຈັກເນາະ ເນື່ອງຈາກວ່າເຄື່ອງກະໂປະຢູ່ຂ້າງໃນມັນແຕກເນາະ. ຕົວນີ້ມັນມີບັນຫາໜຶ່ງ ມັນແຕກ. ກໍຖອດຊິ້ນສ່ວນແຕ່ລະຢ່າງເນາະ ແລ້ວກະອາດຈະ ຕົວນີ້ອາດຈະປ່ຽນໃໝ່ ຫຼືອາດຈະໄປແກ້ໄຂຕົວນີ້ ທີ່ຕ້ອງເບິ່ງເນາະ. ກໍເລີຍໃນຄລິບຕໍ່ໄປອາດຈະມີວິດີໂອປະກອບຊິ້ນສ່ວນຕົວນີ້. ອັນນີ້ເປັນລົດຈັກເນາະ ລົດຈັກ ຫຼືວ່າມໍເຕີໄຊ. ກໍເຂົາບອກວ່າຢູ່ພາກໃຕ້ຂອງປະເທດລາວເນາະ ມັນຈະມີອຸນຫະພູມຕ່ຳລົງເນາະ ຢູ່ທີ່ 1 ຫາ 2 ອົງສາ. ເຫັນຕາມຂ່າວເນາະ ກົມອຸຕຸນິຍົມເນາະ ທີ່ເຂົາໄດ້ປະກາດ ຫຼືວ່າເຕືອນໃຫ້ເຮົາໄດ້ຮູ້ເນາະ. ກໍຮູ້ສຶກວ່າຕອນນີ້ນະ ໜາວໆໜ້ອຍໜຶ່ງເນາະ ກໍ 3-4 ມື້ 5-6 ມື້ແລ້ວ ຮູ້ສຶກວ່າອາກາດມັນເລີ່ມໜາວໆເນາະ. ກໍ ໂອ້ ເຢັນເລີຍ. ແຕ່ວ່າຄືຂ້ອຍເນາະ ເຮັດວຽກຢູ່ທີ່ໂລ່ງທີ່ແຈ້ງເນາະ ຮູ້ສຶກວ່າອຸນຫະພູມສ່ຳນີ້ ອາກາດສ່ຳນີ້ເນາະ ມັນກໍເຮັດວຽກສະບາຍໆເນາະ ຜ່ອນຄາຍ ແລ້ວກະບໍ່ເຖິງກັບວ່າຍາກ ມັນຢູ່ແບບສະບາຍໆ ເຮັດໄດ້ເລີຍ. ເພາະວ່າມັນມີຊ່ວງທີ່ມັນຮ້ອນຈັດເນາະ ແລ້ວກະເຮົາເຮັດມັນກໍຈະເມື່ອຍ ມັນຈະເພຍເນາະ ເພາະວ່າເຮົາຕ້ອງການທີ່ ເຮົາໃຊ້ແຮງງານ ໃຫ້ໃຊ້ພະລັງງານຫຼາຍເນາະ.